ອົງກອນຂະໜາດນ້ອຍ ບໍ່ຮູ້ວ່າຈະຕ້ອງເລືອກໃຊ້ເຄື່ອງສະແກນລາຍນິ້ວມືລຸ້ນໃດດີ ຈຶ່ງຈະເໝາະສົມກັບ capacity ຂອງຕົວເອງ. ມື້ນີ້ດຽວປ້າລອຍຈະມາເວົ້າສູ່ຟັງວ່າ ຄວາມຄຸ້ມຄ່າໃນການໃຊ້ເຄື່ອງ fingerprint ລຸ້ນໃດແດ່ ທີ່ຈະສາມາດຕອບໂຈດຂອງອົງກອນເຮົາໄດ້. ສຳລັບມື້ນີ້ຈະຍົກຕົວຢ່າງເຄື່ອງສະແກນໃຫ້ຟັງເນາະ, ເລືອກເອົາເປັນລຸ້ນ K50iD ໃຫ້ເນາະ, ເພາະວ່າທາງຮ້ານເຮົາກໍຈະມີຫຼາກຫຼາຍລຸ້ນ, ແຕ່ມື້ນີ້ຈະຢິບຍົກເອົາລຸ້ນນີ້ມາເວົ້າສູ່ຟັງວ່າມີຄວາມຄຸ້ມຄ່າທາງດ້ານໃດແດ່ ຖ້າເຮົາທຽບກັບລຸ້ນອື່ນໆ. ສະແກນລາຍນິ້ວມື ແລະ ບັນທຶກເວລາ ຂອງຍີ່ຫໍ້ ZK ລຸ້ນ 50iD ໂຕນີ້ແມ່ນມີຄວາມກະທັດຮັດມາພ້ອມກ່ອງ. ກ່ອງນີ້ຈະເປັນລັກສະນະນີ້ເລີຍ ແລະ ຢາກໃຫ້ທຸກຄົນສັງເກດວ່າຈະຕ້ອງມີສະຕິກເກີ ແລະ ກະຈະຕ້ອງມີເລກ series number ມີເຄື່ອງໝາຍການຂອງຜູ້ຜະລິດ ທີ່ເປັນລັກສະນະຄືບົ່ງບອກເຖິງວ່າເປັນການນຳເຂົ້າທີ່ຖືກຕ້ອງ. ໂຕນີ້ເຮົາຄວນຈະສັງເກດໃຫ້ດີເນາະ ເພື່ອປ້ອງກັນການຖືກຂອງປອມ. ແລະ ສຳລັບເຄື່ອງລຸ້ນນີ້ເອງ ອັນນີ້ຈະຂໍແກະຕົວຈິງ ແກະໃໝ່ໆໃຫ້ເບິ່ງເລີຍ ເພື່ອຈະໄດ້ສຳຜັດບັນຍາກາດນຳກັນເນາະ. ລຸ້ນນີ້ເນາະ ມີຄວາມສະດວກສະບາຍຫຼາຍ. ຖ້າຫາກເຮົາບໍ່ຕ້ອງການທີ່ຈະຕິດຕັ້ງໃສ່ຝາ ກໍສາມາດເຮັດເປັນຂາຕັ້ງໄດ້ ເພາະວ່າມີຂາຕັ້ງແຖມມານຳ ຈັ່ງຊີ້ນະ. ຄົນກໍຄົງຢາກຈະຮູ້ແລ້ວເນາະວ່າມັນຄຸ້ມແນວໃດ, ດຽວຈະມາເລົ່າສູ່ຟັງ. ນີ້ເອງເນາະ ແມ່ນລາຄາແມ່ນເຂົ້າເຖິງງ່າຍຫຼາຍ, ເໝາະກັບອົງກອນຂະໜາດນ້ອຍຫາຂະໜາດກາງ. ຖ້າຫາກວ່າມີພະນັກງານທີ່ບໍ່ເກີນ 1,500 ຄົນ, ລຸ້ນນີ້ຮອງຮັບໄດ້ຢ່າງແນ່ນອນ, ທັງແຕະບັດ ແລະກະທັງແຕະລາຍນິ້ວມື ແລະ ໃຊ້ລະຫັດຜ່ານ. ໂຕນີ້ເລືອກໄດ້ສາມ option ເລີຍ. ແລະ ອັນທີສອງເນາະ, ລຸ້ນນີ້ນະ ອອກແບບມາເພື່ອໃຫ້ຕິດຕັ້ງງ່າຍ, ເພື່ອວ່າຈະໃຫ້ທາງຜູ້ຕິດຕັ້ງນະບໍ່ຕ້ອງປວດຫົວ ແລະກະປະຢັດງົບປະມານໃນການຕິດຕັ້ງ. ອັນທີສາມເນາະ ແມ່ນການເຊື່ອມຕໍ່ແມ່ນມີຄວາມຫຼາກຫຼາຍ, ເພາະວ່າເຄື່ອງໂຕນີ້ຈະຮອງຮັບການເຊື່ອມຕໍ່ທັງ TPC, IP ແລະກະ USB ໄດ້, ຊຶ່ງຈະເຮັດໃຫ້ການສົ່ງຂໍ້ມູນສະດວກວ່ອງໄວ. ສີ່ເນາະ, ລະບົບການສະແກນຂອງເພິ່ນນະ ມີຄວາມແມ່ນຢຳເດີ ເພາະວ່າເພິ່ນມີເຊັນເຊີ, ຊຶ່ງວ່າຈະເຮັດໃຫ້ການສະແກນນັ້ນລົດຄວາມສ່ຽງໃນການຜິດພາດ. ອັນທີຫ້າ ເຄີຍໄດ້ເວົ້າໄປເບື້ອງຕົ້ນແລ້ວ ເພາະວ່າສາມາດຮອງຮັບການສະແກນລາຍນິ້ວມືໄດ້ຫຼາຍ user ໄດ້ຫຼາຍເຖິງ 1,500 user. ສະແດງວ່າຖ້າຫາກພະນັກງານໃນອົງກອນໃດ ມີຈຳນວນທີ່ 1,500 ລົງມາ ກໍຖືວ່າເຄື່ອງໂຕນີ້ຮັບໄດ້ສະບາຍ. ອັນທີຫົກເນາະ ແມ່ນມີໜ້າຈໍ ເຊິ່ງຈະເຮັດໃຫ້ເຮົາໃຊ້ງານງ່າຍ ທັງເວລາໃນການຕິດຕັ້ງ ແລະກະໃນການສະແດງຜົນ. ໂຕນີ້ຖ້າຍິ່ງຊັດເຈນເທົ່າໃດ ກະແຮ່ງຍິ່ງເປັນການດີ. ແລະ ຖ້າຫາກວ່າເຮົາຕິດຕັ້ງແລ້ວ ເຮົາກໍຈະເອົາພາບວິດີໂອທີ່ໃຊ້ງານຈິງມາໃຫ້ເບິ່ງ. ດັ່ງນັ້ນເນາະ ຖ້າຫາກທ່ານເປັນເຈົ້າຂອງທຸລະກິດທີ່ກຳລັງເບິ່ງຫາວ່າ ເອ ຊິໃຊ້ເຄື່ອງສະແກນລາຍນິ້ວມືເພື່ອຕິດຕາມການເຂົ້າອອກຂອງພະນັກງານ ຈະເອົາລຸ້ນໃດດີ? ຢາກຂໍແນະນຳວ່າເປັນລຸ້ນ ZK50iD ລຸ້ນນີ້ກໍຖືວ່າເປັນອີກທາງເລືອກໜຶ່ງທີ່ເໝາະສົມ. ຖ້າຫາກວ່າລູກຄ້າຢາກຈະສອບຖາມລຸ້ນອື່ນ ຫຼື ຢາກຈະຮູ້ຂໍ້ມູນຂອງລຸ້ນອື່ນເພື່ອເອົາມາປຽບທຽບ ກໍສາມາດຄອມເມັນມາໄດ້ເດີ. ດຽວເຮົາຈະມາເຮັດຄລິບຣີວິວໃຫ້ ເພື່ອໃຫ້ລູກຄ້າໄດ້ມີຊ່ອງທາງໃນການເລືອກເພີ່ມຂຶ້ນ.